ອນນີ້ເພິ່ນກຳລັງນຳເຮືອໄປເນາະພີ່ນ້ອງ. ນ້ຳຖືວ່າເຂົ້າເຮືອນຊາວບ້ານເພິ່ນໝົດແລ້ວເນາະພີ່ນ້ອງຕອນນີ້. ນີ້ຈະເປັນເຂດແຖວບ້ານກູບເນາະ ເຂດບ້ານນາຄູ. ອໍ ມາທາງໃດນີ້? ໂອ້ ນ້ຳຖ້ວມ ທາງໄປມາຍາກຢູ່ບໍ່ທາງພຸ້ນນະ? ຮຽບຮ້ອຍ ຈົມໝົດເລີຍເນາະ. ໂອ້ ອັນນີ້ຊິໄປກອງຫຼໍ່ພຸ້ນນະ. ໂດຍ ໂດຍ ໂດຍ. ດ່ວນຕອນນີ້ ນ້ຳຖ້ວມຈີນວ່າໜັກໜ່ວງ ວ່າເຮັດໃຫ້ປະຊາຊົນເດືອດຮ້ອນແລ້ວ ນ້ຳຖ້ວມພາກກາງຂອງລາວ ແຫຼ່ງທ່ອງທ່ຽວຊື່ດັງກໍບໍ່ແຕກຕ່າງຈາກ ສປປ ຈີນ. ຫຼາຍຄົນຫອບເຄື່ອງຫອບຂອງໜີອອກຈາກເຮືອນ ເພາະປັດຈຸບັນນ້ຳຖ້ວມໄຮ່ນາຕາກ້າ ເຮືອນຊານບ້ານຊ່ອງລຽບຮ້ອຍແລ້ວ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນຄລິບນີ້ ມີຂໍ້ມູນຂ່າວສານເລື່ອງລາວກ່ຽວກັບພາຍຸລົມຝົນ ທ່ານຜູ້ຊົມ. ສອງສາມມື້ທີ່ຜ່ານມາ ຫຼາຍຄົນກໍຄົງຈະໄດ້ເຫັນແລ້ວແຫຼະ ຫຼາຍຄົນກໍສົນອົກສົນໃຈເນາະ ເຂື່ອນຈີນແຕກຢູ່ທາງເຫີໜານບໍ ຫຼືວ່າ ເຫີງໜານອີ່ຫຍັງຈັກຢ່າງແຫຼະ ທ່ານຜູ້ຊົມຈຳບໍ່ໄດ້ ເຮັດໃຫ້ປະຊາຊົນໜີອອກຈາກຕຶກ ໜີອອກຈາກເຮືອນຊານບ້ານຊ່ອງບໍ່ໄດ້ ບາງຄົນກໍໄຫຼພັດໄປກັບນ້ຳ. ແຕ່ຫຼາຍຄົນຍັງເບິ່ງຂ້າມ ມອງຂ້າມວ່າຢູ່ບ້ານເຮົາກໍເຈີບັນຫາດຽວກັນ ພາຍຸໂຕດຽວກັນ ໂດຍສະເພາະຢູ່ເຂດກອງຫຼໍ່ ເມືອງຄູນຄຳ ແຂວງ ໜ້າຈະເປັນແຂວງຄຳມ່ວນບໍທ່ານຜູ້ຊົມ. ປັດຈຸບັນນີ້ເຈີບັນຫາເຊັ່ນດຽວກັນ 3 ປີຊ້ອນແລ້ວ ປີນີ້ມັນມາໄວ. ປັດຈຸບັນນີ້ປະຊາຊົນໄດ້ຮັບຄວາມເດືອດຮ້ອນ ນ້ຳຫຼັ່ງໄຫຼເຂົ້າຖ້ວມໄຮ່ນາຕາກ້າ ອຶກກະທຶກຄຶກໂຄມ ບາງຄົນກໍໜີທັນ ບາງຄົນກໍໜີບໍ່ທັນ. ອັນນີ້ສະເພາະແຕ່ເຂດບ້ານດຽວຈະນຳສະເໜີ ດຽວຄລິບຕໍ່ໄປມີຫຼາຍເຂດຫຼາຍບ້ານອີກຕື່ມ ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ. ເຮືອນເພິ່ນກໍຖືວ່າຖ້ວມຕາລ່າງແລ້ວເນາະພີ່ນ້ອງເນາະ. ນີ້ເຮົາກຳລັງຍ່າງເຂົ້າໄປເບິ່ງເພິ່ນເນາະພີ່ນ້ອງ. ເພິ່ນຈະນອນຢູ່ໄຮ່ຢູ່ນາ ຖືວ່າແຖວນີ້ຖືວ່າມີເຂົ້າໝົດພີ່ນ້ອງເອີຍ. ແຕ່ນ້ຳມາແລ້ວກໍຈະລວດເລີຍພີ່ນ້ອງ ມັນກໍຈະບໍ່ເຫັນເຂົ້າເນາະ ບໍ່ມີເຫັນຮອດປາຍເຂົ້າ ຄືນ້ຳມັນມາຫຼາຍກວ່າປີກາຍເນາະພີ່ນ້ອງເນາະ. ແຕ່ປີ 2023 ຜ່ານມາກໍຄືວ່າມັນກວ່ານີ້ພີ່ນ້ອງ. ຄືວ່າຕອນນີ້ຄືວ່ານ້ຳລະບາຍບໍ່ທັນ ຍ້ອນເກີດຈາກນ້ຳປ່າໄຫຼຫຼັ່ງເນາະພີ່ນ້ອງ. ຢູ່ແຖວນີ້ຝົນຈະຕົກໝົດພີ່ນ້ອງເອີຍ. ນີ້ ໂອ້ ບໍ່ສະບາຍປານໃດເນາະ ວ່າຊິຖາມສະບາຍດີຊະເນາະ. ໂອ້ ພີ່ນ້ອງ ໄປໃສ ລູກເຕົ້າໄປໃສບາດນີ້? ໂອ້ ພີ່ນ້ອງ ເຮືອນເພິ່ນ ນອນຢູ່ນາຄັກຂະໜາດເລີຍແຫຼະ. ໂອ້ ສຸດຍອດອະລັງການເລີຍ. ບໍ່ໄດ້ມ້ຽນລົດມ້ຽນລາງໄວ້ບໍ່ບາດນີ້? ໂອ້ ເນາະພີ່ນ້ອງ ພີ່ນ້ອງ ອັນນີ້ແມ່ນເຂດທົ່ງພຽງກອງຫຼໍ່ແມ່ນບໍ່ເນາະ? ໂອ້ ຄືວ່າຝົນຕົກຕໍ່ເນື່ອງບໍ່ມື້ຄືນນີ້? ຝົນຕົກຕໍ່ເນື່ອງເລີຍ ກາງເວັນກໍຄືຝົນຕົກຕະຫຼອດເນາະ. ມື້ສອງຄືນລະ. ໂອ້ ຖ້າເກີດວ່າມັນລົງຕອນແລງນີ້ ປະລິມານນ້ຳນີ້ຈະເພີ່ມຂຶ້ນແບບເປັນທະເລເລີຍເດ້. ໂອ້ ຕອນນີ້ເພິ່ນກຳລັງນຳເຮືອໄປເນາະພີ່ນ້ອງ. ນ້ຳຖືວ່າເຂົ້າເຮືອນຊາວບ້ານເພິ່ນໝົດແລ້ວເນາະພີ່ນ້ອງຕອນນີ້. ນີ້ຈະເປັນເຂດແຖວບ້ານກູບເນາະ ເຂດບ້ານນາຄູນເນາະພີ່ນ້ອງ. ຄືນ້ຳໄຫຼຜ່ານທາງແລ້ວພີ່ນ້ອງຕອນນີ້. ບັນຍາກາດຍາມຄ່ອຍຄ່ຳແລງພີ່ນ້ອງ ປະມານ 1 ຫາ 2 ໂມງພີ່ນ້ອງ. ສະຖານະການສະພາບນ້ຳເນາະພີ່ນ້ອງ. ເບິ່ງສະພາບນ້ຳພີ່ນ້ອງເອີຍ ອັນຕະລາຍຄັກອີ່ຫຼີ. ຖ້າຂີ່ລົດໄປຮອດແຖວໂພນແຍງນີ້ກະເກືອບວ່າເປັນທະເລເລີຍພີ່ນ້ອງ. ແຕ່ຂະນະນີ້ຍັງຢູ່ແຖວເຂດບ້ານກູບພີ່ນ້ອງ. ມາກະໄດ້. ສາວຕິດກະດຸງຢູ່ທາງພຸ້ນ. ບໍ່ ໄກ່ກະນອນສູງແທ້ພຸ້ນ. ນີ້ ນ້ຳຈະໄຫຼຂວ້າມທາງແລ້ວ ຄືວ່າລົດຈັກແມ່ນໄປບໍ່ໄດ້ພີ່ນ້ອງ ຫຼືວ່າໃຊ້ໄດ້ແຕ່ລົດໄຖເດີນຕາມພີ່ນ້ອງ. ແມ່ເຖົ້າເພິ່ນກະນັ່ງຢູ່ຄອຍນ້ຳພີ່ນ້ອງ ເຝົ້າລະມັດລະວັງນ້ຳເນາະ. ອໍ ມາທາງໃດນີ້? ໂອ້ ນ້ຳຖ້ວມ ທາງໄປມາຍາກຢູ່ບໍ່ທາງພຸ້ນນະ? ຮຽບຮ້ອຍ ຈົມໝົດເລີຍເນາະ. ໂອ້ ອັນນີ້ຊິໄປກອງຫຼໍ່ພຸ້ນລະ. ໂດຍ ໂດຍ ໂດຍ. ຊາວບ້ານເພິ່ນມາແຕ່ແຖວທ່າແຂກພີ່ນ້ອງ ເພິ່ນກຳລັງຈະໄປກອງຫຼໍ່ພີ່ນ້ອງ. ຖືວ່າທາງມານີ້ຖືວ່າຈົມໝົດເລີຍພີ່ນ້ອງ ເພິ່ນກໍຂີ່ເຮືອມາເນາະພີ່ນ້ອງ. ອໍ ໄປທາງໃດນີ້? ໂອ້ ເອົາເຟືອງເມືອຫາຄວາຍຫວາ? ໂອ້ ໄດ້ປາຫຼາຍເນາະ. ໃສໆ ຂໍເບິ່ງແດ່. ຊາວບ້ານເພິ່ນໄດ້ປາຫຼາຍເນາະ ເກືອບໄດ້ຫຼາຍເນາະ. ອັນນີ້ມັນເຂດບ້ານໃດນີ້? ເຂດກອງຫຼໍ່ລະເຈົ້າ. ກອງຫຼໍ່ເນາະ. ໂອ້ ເນາະພີ່ນ້ອງ ຢູ່ແຖວກອງຫຼໍ່ກໍປະລິມານນ້ຳແມ່ນຍັງບໍ່ທັນຂຶ້ນຫຼາຍເນາະ ເພາະວ່າກໍນ້ຳກໍເລີ່ມຂຶ້ນເລື້ອຍໆເນາະ. ຝົນຕົກໜັກພີ່ນ້ອງເອີຍ. ພີ່ນ້ອງ ອໍ ຫຼິ້ນນ້ຳເນາະ. ໂອ້ ໄປລ້າງລົດ ມາຫຼິ້ນ ມາຫຼິ້ນ. ໂອ້ ເພິ່ນມາລ້າງລົດພີ່ນ້ອງ ເລາະຫຼິ້ນນ້ຳແກ້ງເນາະ. ເຂດກອງຫຼໍ່ຖ້ວມແລ້ວຫວາ? ເອີ ຖ້ວມແລ້ວໃດ ແຖວອັນນັ້ນເນາະ ແຖວໃນບ້ານເນາະ. ໃນບ້ານຖ້ວມແລ້ວ ແຕ່ນ້ຳຍັງບໍ່ທັນໄຫຼຜ່ານຫວາ? ຜ່ານແລ້ວໃດ ຜ່ານມາຮອດ. ໂອ້ ເນາະ ໄປໃສມານີ້? ມາແຕ່ໃສ? ໂອ້ ມາແຕ່ພຸ້ນແຫຼະ ໄປທາງໃຕ້ມາ. ລົດໃຜລົງຫັ້ນນະ? ລົດ ຖ້ວມແລ້ວເຮືອນເຈົ້າ. ເອີ ຖ້ວມແລ້ວ ເຂົ້າ ແຕ່ຍັງບໍ່ທັນເຂົ້ານະ. ບໍ່ຕາຍເດ້ເຂົາ. ຕ້ອງຂໍຂອບໃຈເຈົ້າຂອງຄລິບນີ້ ທ່ານຜູ້ຊົມ ເພິ່ນເປັນຄົນພື້ນທີ່ ເພິ່ນມີແຟນເພຈເນາະ ຂຽນເປັນພາສາໄທວ່າ ກອງຫຼໍ່ Slow Life ເນາະ ຊີວິດຄົນໃນເຂດບ້ານກອງຫຼໍ່ແຫຼະ ຄວາມໝາຍທ່ານຜູ້ຊົມເນາະ. ຜູ້ໃດຢາກເບິ່ງຄລິບເຕັມ ຢາກເບິ່ງອັນນ່າ real time ກໍສາມາດເຂົ້າໄປທີ່ເພຈເພິ່ນໄດ້ຢູ່ແອັບຟ້າເນາະທ່ານຜູ້ຊົມ. ອັນນີ້ຄືສິ່ງທີ່ມັນເກີດຂຶ້ນ ຫຼາຍຄົນຍັງບໍ່ຮູ້ໃດ໋ ຫຼາຍຄົນຍັງມອງຂ້າມໄປເບິ່ງແຕ່ເຂື່ອນແຕກຢູ່ຈອກຢູ່ຈີນ ລືມຫັນມາມອງ ລືມຫັນມາເບິ່ງໃນບ້ານຕົນເອງກໍເປັນເຊັ່ນດຽວກັນທ່ານຜູ້ຊົມ. ນອກຈາກໝູ່ບ້ານນີ້ນະ ຍັງມີຫຼາຍໝູ່ບ້ານ ຫຼາຍສາຍນ້ຳ ຕັ້ງແຕ່ພາກກາງຫາພາກໃຕ້. ດຽວເດືອນໜ້ານີ້ພາກເໜືອກໍຊິມີທ່ານຜູ້ຊົມ, ວຽງຈັນກໍຊິມາ. ມັນເປັນແບບນີ້ທຸກໆປີເດ້. ແຕ່ສະໄໝກ່ອນມີບໍ່? ບໍ່ເຄີຍເກີດ. 10 ປີຫຼັງບໍ່ເຄີຍມີ. ນັບຈາກ 10 ປີມາທາງໜ້ານີ້ມີ. ສະໄໝຕອນຂ້ອຍຍັງນ້ອຍໆນະ ໂອ້ຍ ບໍ່ເຄີຍເຫັນວ່ານ້ຳຖ້ວມລາວເຮົາຂະໜາດນີ້ຈັກເທື່ອ. ແຕ່ມາປັດຈຸບັນນີ້ຈັກມັນເປັນອີ່ຫຍັງ ດ້ວຍດິນຟ້າອາກາດບໍ? ດ້ວຍເຮົາບຸກລຸກປ່າຫຼາຍເກີນໄປບໍ? ດ້ວຍເຮົາຈະເລີນແລ້ວມີການບຸກລຸກເນື້ອທີ່ປ່າມາເຮັດເປັນດິນປຸກສ້າງຫຼາຍຂຶ້ນຫຼາຍຂຶ້ນບໍ? ມັນຈຶ່ງເຮັດໃຫ້ຝົນຕົກໜ້ອຍໜຶ່ງກໍນ້ຳຖ້ວມ ຟ້າລົມໜ້ອຍໜຶ່ງກໍເພພັງ ທ່ານຜູ້ຊົມ FC ແຟນຄລັບເນາະ. ກໍຝາກຄລິບນີ້ໄວ້ໃນອ້ອມອົກອ້ອມໃຈ FC ແຟນຄລັບ ພີ່ນ້ອງຊາວລາວຊາວໄທ ຜູ້ໃດເປັນຫ່ວງເປັນໃຍ ຢາກສົ່ງກຳລັງໃຈກໍສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.